ງຶດບໍ່? ໄອ້ນ້ຳມາຮອດໄດ້ຈັ່ງໃດ? ເອົາແລ້ວເມຍນະ? ບໍ່ເອົາເທື່ອຕິເມຍ? ເອົາແລ້ວ. ໂອ້ ອ້າຍຢູ່ນີ້ຖ້າ ລາວເອົາແຕ່ແມ່ໄປ. ຢ່າ ອ້າຍຂໍໄປນຳເດ້ຊະ ອີ່ຫຼີກໍໄປນຳເດີ ຂີ່ລົດໃຫຍ່ມານຳກັນເນາະ. ຂໍນຳກັນໂລດ. ອ້າຍໄປນຳເດີ. ໃຫ້ໄປນຳບໍ່? ບໍ່ຢາກມີຄຳຕອບອີກ. ໄປໂລດ. ຢູ່ທ່ານີ້ ໃຫ້ຢູ່ທ່ານີ້ ແລ້ວໃຫ້ແຕ່ອີ່ຫຼີໄປ. ບໍ່ໄດ້ເນາະ ບໍ່ ຢ່າລົມແມ່ວ່າຊິວ່າ ໃຫ້ອ້າຍໄປນຳວ່າຊີ້. ເອົາ ໃຫ້ອ້າຍໄປນຳ ບໍ່ເປັນຫຍັງດອກ. ຫຼາຍໃຫ້ເຈົ້າຫຼາຍ ຫຼາຍໃຫ້ກູຫຼາຍໆ. ໂອ້ ບໍ່ ໂອ້ ອັນນີ້ນີ້ບໍ່ແມ່ນໄລ່ໃຫ້ຂ້ອຍ ມັນໄລ່ໃຫ້ ກູ ໄລ່ໃຫ້ກູ. ໂອ້ ເຂົາບໍ່ໄລ່ຄືນີ້ ມື້ໜຶ່ງມັນບໍ່ຊ້ຳອີກຂາຍ. ໂອ້ ພີ່ນ້ອງ ສ່ຳກັບເຈີຕ້ອງເລື່ອງຕໍ່ລອບສອງແລ້ວພີ່ນ້ອງເອີຍ. ອັນນີ້ລາຄາກູ ອັນນີ້ນີ້ ອັນນີ້ລາຄາຂ້ອຍ ອັນນີ້ດີເວີຍ ບໍ່ແມ່ນ ອັນນີ້ລາຄາມຶງ ອັນນີ້ລາຄາກູ. ລາຄາກູລະແມ່ນ 38 ລາຄາມຶງລະ 45 ດີແຕ່ບໍ່ເວົ້າແນວນັ້ນພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຕໍ່ຈາກຄລິບ EP ທີ່ແລ້ວເນາະ ທີ່ພວກເຮົາໄດ້ມາກິນເຂົ້າກິນນ້ຳ ແລ້ວກໍອີ່ມເປັນທີ່ຮຽບຮ້ອຍເນາະ. ຖືວ່າຕໍ່ໄປກໍຈະແມ່ນການທີ່ວ່າກຽມເດີນທາງເນາະ ກຽມເດີນທາງໄປຫາເດັກນ້ອຍ ຫຼືວ່າພີ່ນ້ອງພໍ່ຕົງເຫຼືອງເນາະ ທີ່ວ່າໄດ້ຫາຍຕົວໄປເກືອບ 2 ເດືອນແລ້ວພີ່ນ້ອງເອີຍ. ຕອນນີ້ກໍໄດ້ຮູ້ເບາະແສແລ້ວເນາະວ່າເຂົາເຈົ້າຢູ່ທິດນາແວ່ນ. ຕອນນີ້ກໍຢູ່ໃນການດູແລຂອງຜູ້ຊ່ວຍຂອງບ່າວບຸນນຳເນາະ. ສະນັ້ນແຫຼະພີ່ນ້ອງເອີຍ ກ່ອນຈະເດີນທາງນີ້ ບ່າວບຸນນຳກໍຂໍຂອບບຸນຂອບຄຸນເນາະ ສຳລັບຜູ້ສະໜັບສະໜູນ ນັ້ນກໍຄືທາງທ່ານແມ່ດາວອນ ສີຫະລາດເນາະ ເຈົ້າຂອງໂຮງຫຼໍ່ປະຕິມາກຳລ້ານຊ້າງເນາະ ພີ່ນ້ອງເນາະ ຢູ່ທາງນະຄອນຫຼວງວຽງຈັນ. ເພິ່ນໄດ້ຊ່ວຍເຫຼືອເງິນຈຳນວນໃນການເດີນທາງໃນຄັ້ງນີ້ຈຳນວນ 1 ລ້ານກີບເນາະ. ຂອບບຸນຂອບຄຸນນຳແມ່ຫຼາຍໆເດີເນາະ. ກໍຖືວ່າໄດ້ເຕີມນ້ຳມັນມາແລ້ວພີ່ນ້ອງ 500,000 ເນາະ ແລ້ວກໍເຫຼືອອີກ 500,000 ກໍຈະໄດ້ໄປຊື້ເຂົ້າຕົ້ມນົມຫວານ ໄປໃຫ້ເດັກນ້ອຍ ໄປໃຫ້ລູກໃຫ້ຫຼານເຮົາ ແບບວ່າຈອບໃຫ້ເຂົາເຈົ້າອອກມາເນາະ. ແລ້ວກໍນ້ອງເຕົ້າກໍໄດ້ຍິນ ໃກ້ຈະຈົບພາກຮຽນລະ ໃບປະກາດກໍອອກມາເປັນທີ່ຮຽບຮ້ອຍພີ່ນ້ອງເອີຍ. ດີໃຈທີ່ວ່າໄດ້ຮູ້ຂ່າວເນາະ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາຮ່ວມຮັບຊົມໃນການເດີນທາງໄປນຳກັນເນາະທ່ານຜູ້ຊົມເນາະ. ຖືວ່າທ່ານຜູ້ຊົມ ຕໍ່ໄປກໍຈະໄດ້ໄປຊື້ຂະໜົມກ່ອນເນາະ. ປະເພດຂະໜົມນີ້ແຫຼະພີ່ນ້ອງ ເພາະມັນກຽມຈະຂຶ້ນພູ ມັນຈະໃຊ້ພະລະກຳລັງເດ້ພີ່ນ້ອງເອີຍ. ແຄ່ແນ່ແຕ່ມື້ນີ້ມີລົດສ່ຽວເນາະ ກໍຈະໄດ້ໃສ່ລົດສ່ຽວ ລົດຊິງ ກໍຈະໄດ້ເຕີມນ້ຳມັນແຫຼະພີ່ນ້ອງເອີຍ. ສາວລີ ຢູ່ນີ້ຖ້າອ້າຍເດີ ອ້າຍຊິໄປເອົາອັນຂະໜົມກ່ອນໃຫ້ລູກກ່ອນ. ໄປຊື້ຂະໜົມຕົ້ມຫວານໃຫ້ລູກໃຫ້ເຕົ້າກ່ອນ. ຂະໜົມນີ້ເອົາແບບໃດເນາະ ທີ່ເພິ່ນຈັກມັກ? ຊື້ຂະໜົມແດ່ ເບິ່ງເລືອກກ່ອນເດີ ຈະເອົາຂະໜົມແບບໃດເນາະ? ຂະໜົມແບບໃດເນາະທີ່ມັນຈະ ນີ້ເປັນຂະໜົມອັນນັ້ນເດີ ຢາກເບິ່ງໜ້ອຍໜຶ່ງກ່ອນເນາະ. 38 ອັນນີ້ກູຊື້ເນີ. ຮະ? ຊື້ເລີຍເນີ ລາຄານີ້ເນີ. ລາຄານີ້ແມ່ນບໍ່? ນຶກກູຊື້ແລ້ວ. ອໍ ອີ່ແມ່ຊື້ແລ້ວ ລາຄານີ້. ເອີ ລາຄານີ້. ແລ້ວອີ່ແມ່ຂາຍເທົ່າໃດຍະ? 45 ຕິ 45 ນີ້. ອີ່ແມ່ຊື້ສ່ຳນີ້ ແລ້ວມາຈຸດສ່ຳນີ້. ແຕ່ໜ້າກະອີ່ແມ່ຊື້ 38 ຄັນອີ່ແມ່ຂາຍ 45 ອີ່ແມ່ກະຂຽນໃສ່ 45 ໂອ້. ເອີ ແມ່ນ ໄດ້ລາຄາ ຕົວນີ້ລາຄາກູ ປານນີ້ເຂົາຂຽນໃຫ້ກູຊີ້ນະ. ເອີ ຍັງບໍ່ໄດ້ ໂອ້ ຂຽນລາຄາກູນະ. ເຂົາ ນີ້ເຂົາຂຽນໃຫ້ກູຊີ້ນະ. ໂອ້ ເຂົາຂຽນໃຫ້ກູອັນນີ້ນະເນີ. ຂຽນ. ລູກຈະເອົາຂະໜົມອັນນີ້ແດ່ເນາະ. ໂອ້ ພີ່ນ້ອງເອີຍ ໂອ້ ເຈີພໍ່ທອງເຫຼືອງທີສອງແລ້ວພີ່ນ້ອງເອີຍ. ໂອ້ ບໍ່ ອັນນີ້ສ່ຳໃຫຍ່ພຸ້ນເນາະ. ເອົາຂະໜົມປັງນີ້ເທົ່າໃດແມ່? ຂະໜົມປັງນີ້ 2,000. ອັນ 2,000. ເອີ ອັນລະ ໂອ້ ເອົາໂຕນີ້ໄປໃຫ້ເຂົາເຈົ້າດີກວ່າພີ່ນ້ອງ ເພາະມັນອີ່ມເຂົ້າປັງນີ້. ອັນ 2,000 ນີ້ ອັນນີ້ ລູກຢາກຫົວອີ່ແມ່ວ່າ ອັນນີ້ເຂົາຂຽນໄວ້ໃຫ້ກູນະ. ໂຕນີ້ນ້ອຍໆ ກູລະແນ່ນອນ. ໂດຍ ສອງ ສີ່ ຫົກ ແປດ 10 12 14 16 18 20 ອັນລະ 20,000 ແມ່. ອັນນີ້ບໍ່ໄດ້ດຶງຈັກອັນຕິ? ເອົາໝົດເລີຍແມ່ ເອົາໝົດເລີຍ ເອົາໝົດເລີຍ. ນັບເອົາເດີ. ເອີ ໄປນັບເອົາເນາະ. ອັນ 2,000 ແມ່ນບໍ່? ລະອຽດຂະໜາດພີ່ນ້ອງເອີຍ. ອັນນີ້ບໍ່ເອົາແລ້ວເດີ ອັນນີ້ບໍ່ເອົາລະ. ບໍ່ເອົາລະ. ອັນນີ້ມັນມີລາຄາກູຢູ່ນີ້ນະ. ເອີ ແມ່ນໆ ລາຄາກູ ໂອ້ ລາຄາເຂົາໄລ່ໃຫ້ກູ. ເອີ ເຂົາໄລ່ໃຫ້ກູ. ເອີ ເຂົາໄລ່ໃຫ້ກູ ໄລ່ໃຫ້ເຈົ້າ ໄລ່ໃຫ້ກູຫຼາຍໆ. ໂອ້ ບໍ່ ໂອ້ ອັນນີ້ນີ້ບໍ່ແມ່ນໄລ່ໃຫ້ຂ້ອຍ ມັນໄລ່ໃຫ້ ກູ ໄລ່ໃຫ້ກູ. ເອີ ໂອ້ ແມ່ເຖົ້າບໍ່ໄລ່ຄົນນີ້ມື້ໜຶ່ງມັນບໍ່ຊ້ຳອີກຂາຍ. ໂອ້ ພີ່ນ້ອງ ເພາະວ່າບ່າວບຸນນຳມາຊື້ເນາະ ບ່າວບຸນນຳມາຊື້ຂະໜົມ ເພິ່ນຂຽນ 38 ແລ້ວເພິ່ນວ່າ ອັນນີ້ນັ້ນບໍ່ແມ່ນລາຄາຂາຍ ລາຄາເຂົາໄລ່ໃຫ້ກູ. ຕອນກູໄປຊື້ ເພິ່ນວ່າ ເຂົາໄລ່ໃຫ້ກູ. ເອີ ແຕ່ຍັງງົວເນາະ. ເອີ ໂອ້ ຕອນນີ້ຊື້ຂະໜົມປັງໄປໃຫ້ເດັກນ້ອຍເພິ່ນ ພີ່ນ້ອງເອີຍ. ໂອ້ ສ່ຳກັບເຈີທອງເຫຼືອງຕໍ່ລອບສອງແລ້ວ ພີ່ນ້ອງເອີຍ. ອັນນີ້ລາຄາກູ ອັນນີ້ນີ້ ອັນນີ້ລາຄາຂ້ອຍ ອັນນີ້ດີເວີຍ ບໍ່ແມ່ນ ອັນນີ້ລາຄາມຶງ ອັນນີ້ລາຄາກູ. ລາຄາກູລະແມ່ນ 38 ລາຄາມຶງລະ 45. ດີແຕ່ບໍ່ເວົ້າແນວນັ້ນ ພີ່ນ້ອງເອີຍ. ເອີ ຂໍອະໄພຫຼາຍໆ ພີ່ນ້ອງ ຄວາມມ່ວນຄວາມຊື່ນ. 70. 70 ແລ້ວສະແດງວ່າອັນລະ 20,000 ເນາະ. ເອີ ແລ້ວບໍ່ມີຄົນຊື້ຕິ? ບໍ່ມີຄົນຊື້ ດຶງຈັກບາດນະ? ມັນມີວ່າ ອໍ ສະແດງວ່າຄັນບໍ່ຊື້ກໍຖືກຢູ່ ສອງ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຖືວ່າ ສອງ ສີ່ ແປດ 80 ເນາະ. ແຕ່ອັນນີ້ເຂົາກໍມີຄົນຊື້ແດ່ເນາະ ມັນກໍຍັງເຫຼືອຢູ່ 70,000 ບໍ່? ເອີ ໂອເຄ ເອົາໝົດເລີຍແມ່ ໂຕນີ້ນະ. ເອີ ອັນນີ້ເປັນລາຄາຂອງ ເອີ ໂຕນີ້ກໍ 45. ອໍ 45 ເອົາເບິ່ງ ດູເອົາແຕ່ໂຕນີ້ກໍໄດ້. ໂຕນີ້ 70. ໂດຍ ໂດຍ ແມ່ໂອນເຂົ້າບັນຊີໄດ້ບໍ່? ບໍ່. ອໍ ເບິ່ງບາດນີ້ ບັນຊີນີ້ກໍລູກໃພ້ ໄປໂອນລູກໃພ້ ເອີ ລູກໃພ້ນີ້. ເອີ 70 ເນາະ. ເອີ ອີແມ່ຮ້ອງໃສ່ເພິ່ນແດ່. ເອີ ບໍ່ໂທຫາລູກໃພ້ ແມ່ໂອນຢູ່ນີ້. ເອີ ໂອນຢູ່ນີ້ກໍໄດ້. ໂທຫາລູກໃພ້ ອັນລູກໃພ້ ອັນເຂົາໂອນເງິນໃຫ້ກູແດ່. ເຂົາຊິໂອນເງິນໃຫ້ກູເດີ. ເອີ ແລ້ວບໍ່ໃຫ້ມັນບໍ່ໄດ້ເລື່ອງ. ເອີ ບໍ່ໄດ້ເລື່ອງບໍ່? ເຂົາບໍ່ຮູ້ຫຍັງນີ້. ເອີ ຢ່າຖືສາ ລູກມັກມ່ວນແມ່ ລູກມັກຢອກເດີ. ແມ່ນໆ ລູກມັກຢອກ ເຂົາກໍມັນຢອກຄືກັນເລີຍ. ແມ່ນ. ຖືກຢູ່ 70,000 ພີ່ນ້ອງເອີຍເນາະ 70,000. ແມ່ ເຈັບຫຼັງ. ຊື້ຂະໜົມປັງມັນຈຶ່ງອີ່ມເຂົ້າ ພີ່ນ້ອງເອີຍເນາະ. ແມ່ ອີແມ່ຢາກໃຫ້ໄວ້ ອີແມ່ເຮັດອັນນີ້ແມ່ ເຮັດອັນນີ້ເດີ ຈະດີເນາະ. ບໍ່ແມ່ນ ອີແມ່ກໍເລື່ອນມາອັນນີ້ ມັນໄວ້ນີ້. ເອີ ແມ່ນໆ. ແໝ ລູກຊ່າງເຮັດເນາະ. ເອີ ບໍ່ຊ່າງ ລູກຊ່າງເຮັດເລີຍແມ່ນບໍ່? ຊ່າງເຮັດ ເລື່ອນແດ່ ຄັນເທື່ອໜ້າຢາກໃຫ້ມັນໄວ ເຮັດອັນນີ້ຄືລູກແມ່ນບໍ່? ເຮົາຈະເລື່ອນນີ້ ໂອ້ ບັກດົນເດ້. ແມ່ນ ເຮົາມາຈີ້ຮູບນີ້ ແລ້ວເຮົາກໍ ເຫັນບໍ່? ເລືອກເອົາຜູ້ດຽວ ເຫັນບໍ່? ແນ່ ຫັ້ນນະ ເອົາມາເນາະ. ໄວແມ່ ຖືກຢູ່ເທົ່າໃດ? 70 ເນາະແມ່ເນາະ. ໂອ້ຍ ອອກ 7 ແສນ. ກາມາລີ ເຫັນບໍ່? ອີແມ່ຖ່າຍຮູບສົ່ງເລີຍ ຖ່າຍຮູບສົ່ງໃຫ້ລາວ. ບໍ່ຮູ້ຖ່າຍ ຮະ? ບໍ່ຮູ້ຖ່າຍ ບໍ່ຖ່າຍ ແຕ່ວ່າລູກໂອນແລ້ວເດີ. ຖາມເບິ່ງເດີ ເງິນເຂົ້າແລ້ວບໍ່ 70 ພັນ ວ່າຊັ້ນ ຖາມເດີ. ໂອ້ ແນ່ນອນຂະໜາດ ພີ່ນ້ອງເອີຍ. ຖາມເດີ ເງິນເຂົ້າແລ້ວບໍ່ 70 ພັນ. ຄັນເຂົ້າແລ້ວລູກຈຶ່ງຈະອອກໄປ. ໂອ້ ເຈີຂອງທີ່ອັນແນ່ນອນທີ່ສຸດເລີຍ. ບໍ່ເອົາແມ່ ອັນນີ້ ເອົາແຕ່ຕົວນັ້ນ. ອໍ ແນ່ນອນຂະໜາດເລີຍ. ເຂົ້າແລ້ວບໍ່ແມ່? ໂອເຄ ຂອບໃຈ. ບອກວ່າ ອັນເຂົ້າມື້ກີ້ແມ່ນເງິນກູເດີ. ເງິນເຈົ້າເດີ. ເງິນກູເລີຍ ບໍ່ແມ່ນເງິນເຈົ້າເດີແມ່. ຂອບໃຈເດີ. ພີ່ນ້ອງເອີຍ ໂອ້ ຢອກມ່ວນກັນພີ່ນ້ອງເອີຍ. ຄືຈັ່ງຊີ້ແຫຼະພີ່ນ້ອງ ພີ່ນ້ອງມົ້ງເນາະ ຫຼືວ່າຍາວເຮົານີ້ນະ ຫຼືວ່າທາງພາກເໜືອຂອງປະເທດລາວນີ້ ເຂົາຈະເວົ້າມຶງເວົ້າກູພີ່ນ້ອງ. ຖ້າວ່າມຶງເວົ້າກູແລ້ວແມ່ນແບບເປັນຄົນທີ່ວ່າຮັກທີ່ສຸດຫັ້ນນະ ແບບຄວາມສຸພາບຫັ້ນນະ. ອັນນີ້ເອົາໄວ້ໃຫ້ລູກເດີ ຢ່າສະເຕັກເດີ ຢ່າແຕກເດີ. ນີ້ ພີ່ນ້ອງເອີຍ ຂະໜົມປັງເນາະ ເອົາໄວ້ໄປໃຫ້ລູກກິນ ຢ້ານລູກຢາກກິນເຂົ້າເນາະ. ພີ່ນ້ອງເອີຍ ໄປ ກຽມເດີນທາງ ພົບກັນຕອນຕໍ່ໄປພີ່ນ້ອງເອີຍ. ໃຊ່ຫວາ ເບິ່ງຄືຢູ່ນີ້ນີ້ບໍ່ ທາງເຂົ້ານະ ລອງເບິ່ງພີ່ນ້ອງ ລອງເບິ່ງກ່ອນເດີ. ຄືທາງໜ້ານີ້ແຫຼະ. ໂອ້ ນີ້ຄົນດອນມາຢູ່ນີ້ອີກຕື່ມຄົນໜຶ່ງແລ້ວ ກາຍເມື່ອກີ້ນີ້ແວັບໜຶ່ງ. ພີ່ນ້ອງເອີຍ ເນາະ ບ້ານນາແວນ. ນີ້ໆ ເຂົ້າທາງນີ້ແທ້. ໂອ້ ມີຜູ້ສາວເຂົ້າມາອີກ. ນີ້ ອັນນີ້ແນ່ເນາະ ເຂົ້າບ້ານນາແວນນະ. ນີ້ທາງບ້ານນາແວນ. ນີ້ ນ້ອງເຄີຍມາບໍ່ທາງນີ້ນະ? ມາ ເຄີຍມານີ້. ໂອ້ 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 ໂດຍ ໂດຍ. ໂອ້ ພີ່ນ້ອງເອີຍ ໄປ ເດີນທາງພີ່ນ້ອງ ພໍມີສາຍທຸກເຂົ້າໄດ້. ອັນນີ້ແຫຼະໄປນາແວນ ໄປພຸ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ. ພີ່ນ້ອງ ຕອນນີ້ເຮົາກໍມາຮອດອັນເຂດນີ້ລະ. ນ້ອງ ອັນເຂດນີ້ນ້ອງຈື່ບໍ່? ໂທຫາອັນສ່ຽວກ່ອນເນາະ. ສາລີກໍບໍ່ຈື່ຕິເຂດນີ້ນະ? ຈື່ບໍ່ສາລີ? ຈື່ ມັນໄປຊ້າຍຫຼືໄປຂວານີ້? ໄປຊ້າຍຫຼືໄປຂວານີ້? ມັນມີທາງແນວນີ້ນີ້. ໄປທາງນີ້ໄປລາວສູງ. ເນາະ ສາມແຍກໄປທາງໃດນີ້? ອໍ ເຮັດຈັ່ງໃດ? ເບິ່ງ ພໍດີຖາມນີ້ກ່ອນ. ນ້ອງ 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 ຂໍຖາມແດ່. ຂໍອະໄພ ອັນໄປນາແວນໄປທາງນີ້ບໍ່? ໂທຫາ ບໍ່ມີຄົນຮັບສາຍ. ນ້ອງ ໄປນາແວນໄປທາງນີ້ບໍ່? ທາງນີ້ ທາງເໜືອໄປຫຍັງ? From your requested number. ຂໍອະໄພ ໝາຍເລກທີ່ທ່ານ ໂອ້ ອັນນີ້ໄປນາແວນເນາະ. ບໍ່ມີຄົນ ຂອບໃຈເດີ. ໄດ້. There is no ພີ່ນ້ອງ ຮູ້ລະ From your requested number. ໄປທາງຊ້າຍເນາະ. ນີ້ຫວາທາງນາແວນ. ໂອ້ ຫາກໍເຫັນນີ້ພີ່ນ້ອງເອີຍ. ໄດ້ຍິນແຕ່ຊື່ແຕ່ສຽງວ່າ ເມື່ອກີ້ກໍໂທເຊັກແລ້ວເນາະວ່າ ບ່າວວາດກັບພໍ່ຄິງຢູ່ຫັ້ນແຫຼະພີ່ນ້ອງ. ໂອ້ ຢາກເມືອວ່າຊັ້ນ. ໂອ້ຍ ຟ້າວເທື່ອວ່າແນວໃດກໍຊອກຫາທາງທີ່ຄຸມເຂົາຢູ່ຫັ້ນໃຫ້ໄດ້ ວ່າຈັ່ງຊີ້ແຫຼະ. ເຈົ້າກໍເບິ່ງທ່າພີ່ນ້ອງເອີຍເນາະ. ບ່າວບຸນນຳຈົນລືມໜ້າຕາເປັນແນວໃດສ່ຽວ, ແຕ່ວ່າເຂົາເຈົ້າຍັງຈື່ບ່າວບຸນນຳເນາະ. ແຕ່ສະໄໝເປັນທະຫານນຳກັນພີ່ນ້ອງເອີຍ, ເຂົາເຈົ້າກໍບໍ່ປະບໍ່ຖິ້ມ. ໂອ້ຍ ດີໃຈ ດີໃຈ. ເພາະບ່າວບຸນນຳປະກາດເດ້ວ່າ ຜູ້ໃດໄດ້ເຫັນເດັກນ້ອຍທາງໃດແລ້ວກໍຕິດຕໍ່ຫາບ່າວບຸນນຳໄດ້ເດີຊັ້ນ. ແລ້ວເພິ່ນກໍ ໂອ້ ເດັກນ້ອຍນີ້ພໍດີມາຫາເຮືອນສ່ຽວຫັ້ນວ່າຊັ້ນ ເພິ່ນວ່າ. ພີ່ນ້ອງ ຈັ່ງຊັ້ນແຫຼະເນາະ ຕໍ່ໄປກໍຈະເປັນທາງມາລຸກຄຸກຄັກແລ້ວເດ້ພີ່ນ້ອງເອີຍ. ເດີນທາງພົບກັນແຕ່ລະໄລຍະເດີພີ່ນ້ອງເດີ. ເລີ່ມເຂົ້າສູ່ ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ປະມານ 2 ຊົ່ວໂມງກວ່າຈຶ່ງຈະຮອດພີ່ນ້ອງເອີຍ. ຕອນນີ້ກໍ 8 ໂມງຍັງ 8 ນາທີເນາະ. ນີ້ພີ່ນ້ອງ ອັນນີ້ແຫຼະພູໜ່ວຍທີ່ອັນເຮົາເລີ່ມໂຄ້ງແລ້ວ ອັນນີ້ນະ ພຸ້ນນະ ໂຄ້ງມາແຕ່ພຸ້ນມາອັນນີ້ແຫຼະ ປາຍພຸ້ນ ແລ້ວເຮົາກໍແບບ ມັນຕັດທາງກາງເລີຍນະພີ່ນ້ອງເອີຍເນາະ. ພູໜ່ວຍນີ້ແຫຼະທີ່ວ່າພວກເຮົາອັນອ້ອມຫັ້ນນະ ອ້ອມມາແຕ່ພຸ້ນແຫຼະ ພຸ້ນ ອ້ອມມາແຕ່ພຸ້ນແຫຼະ ອ້ອມໄປພຸ້ນແຫຼະ. ເຂົາເຈົ້າຮູ້ເສັ້ນທາງໝົດເດ້ພີ່ນ້ອງເອີຍ. ພີ່ນ້ອງເນາະ ໄດ້ແລ້ວ ສ່ຽວໂທມາ. ອາໂລ ສ່ຽວ. ເຮົາ ພໍດີເມື່ອກີ້ເຮົາໂທຫາອັນທາງເຂົ້າຫັ້ນແຫຼະ ແລ້ວຮູ້ແລ້ວແຫຼະ. ແລ້ວໂຕຢູ່ເຮືອນນັ້ນຕິດຽວນີ້? ແລ້ວອັນພໍ່ຄິງກັບອັນບ່າວວັດຢູ່ນຳໂຕຫັ້ນແຫຼະ. ອັນໃດເກາະ? ໂດຍ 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 ຢ່າບອກວ່າເຮົາຊິໄປເດີສ່ຽວເດີ. ດຽວນີ້ເຮົາມາໄກພີ້ ຮອດເຂດປ່າປາມປ່າຫຍັງນີ້ແລ້ວແຫຼະ ທາງເຂົ້ານະ ເສັ້ນນ້ອຍພີ້ແລ້ວແຫຼະ. ແມ່ນແຫຼະ ຂອບເຂດນີ້ແຫຼະ ບ້ານຕົ້ນ ບ້ານນາສຳພັນເນາະ. ໂອເຄ ໂອເຄ ສ່ຽວ. ໂດຍ ໂດຍ ສ່ຽວ ແລ້ວເຮົາໂທຫາເດີສ່ຽວເດີ ປິດບັງຄວາມລັບເດັດຂາດ ບໍ່ໃຫ້ເຂົາຮູ້ວ່າເຮົາຊິໄປເດີ. ໂອເຄ. ຮະ? ພໍດີອັນນັ້ນແຫຼະ ແມ່ກໍປິດບັງຄວາມລັບແລ້ວ ເຮົາຊິໄປຫາໂຕ. ຖືວ່າມື້ນີ້ ດຽວນີ້ເຂົາບໍ່ຮູ້ເທື່ອເນາະວ່າເຮົາຊິໄປຫານະເນາະ. ໂອ້ຍ ສັນຍານບໍ່ມີພີ່ນ້ອງ. ໂອເຄພີ່ນ້ອງເນາະ ແລ້ວເຮົາກໍໄດ້ໂທປະສານກັນ ຄືວ່າສ່ຽວຫັ້ນກໍປິດບັງເນາະ ບໍ່ໃຫ້ຮູ້ວ່າສາວລີກັບບ່າວບຸນນຳຊິໄປເອົາລູກເດ້ພີ່ນ້ອງ. ນີ້ເຫັນບໍ່ ພູນີ້ແຫຼະ ອັນນີ້ນ້ອງເຄີຍອອກມາໝົດແລ້ວບໍ່ນ້ອງແຕ່ກີ້ນະ? ອັນນີ້ຄືເອີ້ນພູຫຍັງອັນນີ້ນະ? ຮະ? ບ້ານນາແວ່ນ. ບ້ານນາແວ່ນ. ດຽວນີ້ຢາກໄປຕື່ມບໍ່? ຢາກຂຶ້ນພູຂຶ້ນຜາອັນນັ້ນບໍ່? ບໍ່ໄປແລ້ວເນາະ ມີເຮືອນມີບ້ານລະ ພີ່ນ້ອງເອີຍເນາະ. ອັນນີ້ ໂອ້ຍ ພີ່ນ້ອງເອີຍ ໄປຈັ່ງຊັ້ນແລ້ວພີ່ນ້ອງເອີຍເນາະ. ດີໃຈທີ່ວ່າການເດີນທາງທີ່ມີຄວາມໝາຍພີ່ນ້ອງເອີຍ. ພີ່ນ້ອງ ພາບບັນຍາກາດກະ ໂອ້ ສຸດຍອດເລີຍ. ອັນນີ້ແມ່ນໜ່ວຍພູທີ່ເຮົາຫຼີກລ່ຽງອ້ອມມາແລ້ວພີ່ນ້ອງເອີຍ. ເອີ້ນພູໂຕ່ງເນາະ ທີ່ເປັນພູທີ່ເຮົາຂຶ້ນທາງກົກໄຮມາແລ້ວພີ່ນ້ອງເອີຍ. ໂຄ້ງຮອດພີ້ເດ້ພີ່ນ້ອງເນາະ ບໍລິເວນໂຄ້ງພີ່ນ້ອງເອີຍ. ໂອ້ ພີ່ນ້ອງ ການໃຫ້ທຸກຄົນໄດ້ເບິ່ງນຳກັນ. ມື້ນີ້ຈະໄດ້ເຫັນບ້ານນ້ຳຊອງ ເປັນບ້ານພຽງ ບ້ານຫຍັງເກາະນີ້ ບ້ານນ້ຳຊອງ ແລ້ວກະບ້ານຫຍັງຕື່ມ ບ້ານນາແວ່ນ ບ້ານສຳພັນ ບ້ານນາສຳພັນເນາະ. ເອກະສານຕົກບໍ່ຮູ້ຢູ່ຍະໝົດເລີຍພີ່ນ້ອງເອີຍ. ໂອ້ ໄກແລ້ວນ້ອງໆ. ໂອ້ ພາບບັນຍາກາດນີ້ສຸດຍອດເລີຍພີ່ນ້ອງເອີຍເນາະ. ປາແກ່ນບໍ່ນີ້ນະ? ໂອ້ ໂອ້ ອີພໍ່ນີ້ເປັນຫຍັງ? ດຽວ ໂອ້ ເອົາ ຢ່າໄປຖິ້ມນັ້ນນະ. ໄປຫຍັງພໍ່? ຮະ? ອີພໍ່ໄປຫຍັງ? ໄປບ້ານນາສຳພັນ. ບ້ານນາສຳພັນ. ບ້ານສຳພັນ ບ້ານນາແວ່ນນີ້. ເບິ່ງເຮຍ ເຂົ້າມານັ່ງນີ້ເລີຍ. ອ້າຍຢູ່ທາງໜ້າ ຢູ່ທາງນັ້ນນະ ຢ່າ ຢ່າ. ໂອ້ຍ ເນາະ ເພິ່ນຂຶ້ນພຸ້ນລະ. ອັນນັ້ນກໍຢ້ານແຫຼະ. ພໍດີໄປນາສຳພັນ ໄປບ່ອນດຽວກັນເລີຍພີ່ນ້ອງເອີຍເນາະ. ໂອ້ ລາວກໍໂຊກດີເນາະ. ລາວໂຊກດີຢູ່. ໂອ້ ພີ່ນ້ອງເອີຍ ເຫຍກໍເຫຍໝົດເລີຍພີ່ນ້ອງເອີຍ ເພາະມັນລົດເຕັມທັງໝົດເນາະ. ຈະເປັນລະພີ່ນ້ອງເອີຍ. ໄປ ໂອ້ ໄດ້ຊ່ວຍຄົນຄົນໜຶ່ງອີກແລ້ວ ດີໃຈ ດີໃຈ. ການເດີນທາງທີ່ມີເປົ້າໝາຍພີ່ນ້ອງເອີຍເນາະ. ຂໍໃຫ້ເປັນການກັບບ້ານແບບ ແລ້ວກໍເພິ່ນວ່າມີຄວາມສຳເລັດເນາະ. ລຸ້ນອັດແລ້ວບໍ່ເວົ້າຫຍັງເລີຍເດ້ ຜູ້ເຖົ້າເດ້ເນາະ. ລູກ ອີພໍ່ຂໍຂີ່ລົດນຳແດ່ ອີ່ຫຍັງຕ່າງ ບໍ່ເວົ້າເລີຍເດ້ພີ່ນ້ອງ. ອັດແລ້ວກໍແມ່ນຂຶ້ນຢ່າງດຽວພີ່ນ້ອງເອີຍ. ຈັກເພິ່ນຊິເອົາໄປຫຼືບໍ່ໄປ ຈະຖາມວ່າໄປໃສ ໄປໃສກໍບໍ່ສົນໃຈເລີຍ. ສະນັ້ນແຫຼະພີ່ນ້ອງຜູ້ເຖົ້າເນາະ ບາງຄົນເພິ່ນກໍບໍ່ຮູ້. ໂອ້ ຄັກເນາະ ພາບບັນຍາກາດນີ້ເນາະ. ນະ ໜ້າຢູ່ລຸ່ມເນາະພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າພໍ່ເຖົ້າເພິ່ນກໍຊິໄປນຳບ້ານນາສຳພັນ ໄປນຳກັນນີ້ແຫຼະ ເຊື່ອວ່າຖືກແລ້ວເນາະ. ຕອນນີ້ກໍມາຮອດໝູ່ບ້ານທີໜຶ່ງພີ່ນ້ອງເອີຍ ບໍ່ຮູ້ວ່າບ້ານຫຍັງພີ່ນ້ອງເອີຍເນາະ. ນ້ອງລີ ມັນຫຼຽວເບິ່ງພໍ່ເຖົ້າທາງຫຼັງເດີ ຜູ້ໜຶ່ງເຫຍລະ. ທາງກະແລ່ນດ້ວຍຄວາມໄວແດ່ພີ່ນ້ອງ ທາງກະອວຍແດ່ ເພາະວ່າຕື່ນເຕັ້ນພີ່ນ້ອງເອີຍເນາະ ຢາກເຫັນລູກໆ ແລ້ວກໍຢ້ານເຂົາບໍ່ວາດຊິໄປກ່ອນພີ່ນ້ອງເອີຍເນາະ. ເປັນບ້ານຫຍັງເນາະ ເບິ່ງກັນພີ່ນ້ອງເອີຍ. ນ້ອງລີຮູ້ບໍ່ ອັນນີ້ບ້ານຫຍັງ? ເນາະ ຄືນັ້ນຮອດແລ້ວ ເບິ່ງຢູ່ພຸ້ນ ຢູ່ມຸມສູງເບິ່ງຄືວ່າຊິຮອດແລ້ວ. ນີ້ ຮອດແລ້ວພີ່ນ້ອງ ຮອດບ້ານໃນນີ້ແລ້ວ. ອັນນີ້ບ້ານຫຍັງເນາະ? ມັນຍັງມີປ້າຍບອກດອກເນາະ. ເບິ່ງ ລຸ້ນວ່າອັນນີ້ແມ່ນບ້ານອີ່ຫຍັງ? ໂອ້ ບ້ານອີ່ຫຍັງເຮັດໄຮ່ເຮັດສວນຄືກັນເນາະ. ໂອ້ ບໍ່ມີປ້າຍບອກ ສຳຫຼວດບໍ່ຮອດບອກ ລອນຮັບຊື້ພືດກະສິກຳ ໝາກເດືອຍ ໂອ້ ບໍ່ແມ່ນ ເບິ່ງເນາະ ບ້ານອີ່ຫຍັງເນາະ ອັນນີ້ ຈຸດປະສົງທີ່ເຮົາຈະໄປແມ່ນບ້ານນາສຳພັນ. ໂອ້ ນ້ອງໝູ່ບ້ານເນາະ. ໂອ້ ໂຮງຮຽນທາງລຸ່ມພຸ້ນ ເບິ່ງ ຂຽນໂຮງຮຽນກໍໄດ້ນະເນາະ ເບິ່ງເດີ ໂຮງຮຽນປະຖົມປາກຊ່ອງ. ໂອ້ ບ້ານນ້ຳຊອງ ອັນນີ້ບ້ານນ້ຳຊອງນະນ້ອງ. ໂອ້ ປາກຊ່ອງ ບ້ານປາກຊ່ອງ ນັ້ນແຫຼະ ບ້ານປາກຊ່ອງອັນນີ້. ໂອ້ ຂຽນໜ້າບ້ານກໍຂຽນແດ່ນັ້ນນີ້ນະ. ອັນນີ້ບ້ານນ້ຳຊອງ ບ້ານປາກຊ່ອງນະພີ່ນ້ອງເອີຍ. ເຫັນລະ ເຫັນລະພີ່ນ້ອງ. ເອົ້າ ມີດ່ານ ມີນີ້ກວດນີ້ຫວາ. ນີ້ເນາະ ບ້ານນ້ຳຊອງ ຫໍປະຊຸມບ້ານປາກຊ່ອງ. ບ້ານປາກຊ່ອງເນາະ. ອັນນີ້ແມ່ນນ້ຳຫຍັງນ້ອງ ອັນນີ້ນະ? ຈັກ ນ້ອງບໍ່ຮູ້ ບໍ່ຮູ້ເລີຍ. ນີ້ ໂອ້ ນ້ຳບັກຄັກພີ່ນ້ອງແມ. ບ້ານປາກຊ່ອງ ບ້ານປາກຊ່ອງ ແມ່ນບ້ານປາກຊ່ອງ. ຕ້ອງແມ່ນນຳທາງຍ່າງນີ້ເນາະ. ໂອ້ ຊີວິດສາວລີເມື່ອກ່ອນ ມາເລາະໆລອງໆແບບນີ້ເດ້ພີ່ນ້ອງເອີຍ. ອອກບ້ານປາກຊ່ອງ ອອກບ້ານນາສຳພັນ ອອກບ້ານນາແວນ ຊັ້ນພີ່ນ້ອງເອີຍເນາະ. ໝັ່ນສ່ອງເບິ່ງພໍ່ເຖົ້ານັ້ນເດີ ດີ ເບິ່ງພໍ່ເຖົ້າເຮົາເຮຍ ແຮ່ງແລ່ນລົດໄວເທົ່າໃດ ມັນໄປຮອດພຸ້ນນີ້ຊອກບໍ່ເຫັນ ລົງຕົ້ນໄດ້ລົດກໍບໍ່ໄດ້ຈອດ ຊິວ່າແຫຼະ. ໝົດພີ່ນ້ອງ ບ້ານທີໜຶ່ງເປັນບ້ານປາກຊ່ອງເນາະ. ໂອ້ໂທ້ ໂອ້ໂທ້ ໂທ້ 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 ຄັນຍາມຝົນຊິມາໄດ້ວະແບບນີ້ນະ. ອັນນີ້ກໍຍັງແມ່ນ ໜ້າຈະເປັນບ້ານນ້ອຍເພິ່ນນີ້. ໄປພຸ້ນລະພີ່ນ້ອງເອີຍ. ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ອັນນີ້ບ້ານປາກຊ່ອງ ເຫັນແລ້ວ ໄດ້ຍິນແຕ່ເຂົາເຈົ້າໂອ້ລົມກັນ ເຫັນຈົນໄດ້ແລ້ວ ບ້ານປາກຊ່ອງ. ໂອ້ ຍາວເດ້. ພີ່ນ້ອງເອີຍ ພາບທຳມະຊາດ ນີ້ກໍມີນ້ຳ. ໂອ້ ເຂດນີ້ເຂົາເຈົ້າເຮັດໄຮ່ເຮັດສວນ ພີ່ນ້ອງເອີຍເນາະ. ໂອ້ ຢາກໃຫ້ທຸກຄົນມາສຳຜັດເບິ່ງໂດຍຕົວຂອງທ່ານເອງນະພີ່ນ້ອງ ແບບວ່າເປັນຈັ່ງໜຶ່ງນະພີ່ນ້ອງເນາະ ເປັນແບບອອຣິຈິນໍ ແບບທຳມະຊາດອີ່ຫຼີພີ່ນ້ອງເອີຍ. ແບບທຳມະຊາດເລີຍພີ່ນ້ອງ ເພິ່ນງາມໆ ເຮັດໄຮ່ເດ້ພີ່ນ້ອງ ອາຊີບຫຼັກເຮັດໄຮ່ເລີຍແຖວນີ້. ເພາະມັນເປັນພູຫຼາຍເນາະ ມັນບໍ່ເປັນພຽງນະພີ່ນ້ອງ ບໍ່ມີດິນພຽງ. ອໍ ລົດໄຖຂຶ້ນຮອດເທິງເສີຍ ພຸ້ນ ໄປ. ອ້ອມພູໜ້ອຍນີ້ມາຕິກໆ ພີ່ນ້ອງເອີຍ ໄປມຸ່ງໜ້ານີ້ກໍໄປຮອດຊາຍແດນໄທພຸ້ນເດ້ພີ່ນ້ອງເອີຍນະ ເສັ້ນທາງເສັ້ນນີ້ ຮອດຊາຍແດນໄທພຸ້ນ ແຕ່ວ່າອອກຈາກ ຕິດກັບຈັງຫວັດນ່ານເຮົາພີ່ນ້ອງເນາະ. ສຸດຍອດ. ແລະແລ້ວເຮົາກໍໄດ້ເຫັນໝູ່ບ້ານທີສອງກັນແລ້ວພີ່ນ້ອງເອີຍ. ນ້ອງລີ ນ້ອງຈື່ບໍ່ ນີ້ແມ່ນບ້ານຫຍັງເນາະ? ຈື່ບໍ່? ຮະ? ອ້າຍບໍ່ຮູ້ນຳແລ້ວ ອ້າຍບໍ່ເຄີຍມາ. ໂອ້ໂທ້ ສາວລີກໍບໍ່ຮູ້ວ່າລະ ໜຶ່ງຍ່າງໜຶ່ງຂີ່ລົດເນາະ. ເບິ່ງວ່າແມ່ນບ້ານຫຍັງເນາະ ແມ່ນບ້ານນາສຳພັນລະບໍ່? ອັນນີ້ເປັນບ້ານທີສອງທີ່ພວກເຮົາມາຮອດເນາະ. ຕອນນີ້ກໍເປັນເວລາຢູ່ 8 ໂມງ 42 ນາທີ. ພີ່ນ້ອງເອີຍ ນີ້ຖາມເພິ່ນ ຖາມເພິ່ນ ຖາມເພິ່ນກ່ອນເນາະ. ສະບາຍດີເອື້ອຍ ອັນຂໍຖາມນີ້ມັນບ້ານຫຍັງອັນນີ້ນະ? ບ້ານນາແວ່ນ. ບ້ານນາແວ່ນ. ໂອ້ ບ້ານນາແວ່ນ. ແລ້ວບັດນີ້ຕໍ່ໄປແລ້ວມັນບ້ານຫຍັງ? ນາເງິນ. ນາເງິນ. ແລ້ວນາສຳພັນຢູ່ໃສວະ? ນາສຳພັນສຸດໝູ່. ສຸດໝູ່ເລີຍ. ພໍແລ້ວໃກ້ນັ້ນໄປຮອດຊາຍແດນໄທເນາະ. ອັນໄປພຸ້ນ ໄປພຸ້ນແລ້ວໄປຮອດຊາຍແດນໄທເລີຍແມ່ນບໍ່? ຈ້າ ຂ້ອຍກໍບໍ່ເຄີຍໄປຈັກເທື່ອ. ນີ້ ເອົາ ຖືວ່າບ້ານນາສຳພັນສຸດໝູ່ເນາະ. ໂອເຄ ຂອບໃຈເດີເດີ. ໂອ້ ພີ່ນ້ອງ ໃນທີ່ສຸດເຮົາກໍຮູ້ວ່າ ອັນນີ້ບ້ານນາແວ່ນແມ່ນບໍ່? ແມ່ນແຫຼະ. ສະແດງວ່າບ້ານນາສຳພັນນີ້ສຸດໝູ່ເລີຍພີ່ນ້ອງເອີຍ. ອໍ ເນາະ ຮູ້ລະ ໂທມາລະ. ຮາໂຫຼ ສ່ຽວ. ໂອ້ ສ່ຽວ ຮອດນາແວ່ນແລ້ວສ່ຽວ. ແລ້ວບໍ່ໃກ້ເນີ ນັບແຕ່ນີ້ໄປຮອດນາແວ່ນນະ. ໂອ້ 10 ນາທີຊື່. ໂອ້ ຫວາ ໂອ້ ໂດຍໆ ຂອບໃຈສ່ຽວ. ມາດົງໝໍ້ແລ້ວກໍແຍກໄປ ເບື້ອງຊ້າຍ ຊ້າຍມື. ໂອເຄ ແລ້ວເຂົາບັກວັດເຂົາຈຸນັ້ນຢູ່ໃສ? ຮະ? ເຂົາບັກວັດກັບພໍ່ຄິງຢູ່ໃສ? ຢູ່ເຮືອນເຮົານີ້ແຫຼະ. ໂອເຄ ຢ່າສູ່ເຮົາຮູ້ເດັດຂາດເດີ. ໂອເຄສ່ຽວ ຂອບໃຈຫຼາຍສ່ຽວ ແລ້ວພົບກັນສ່ຽວ. ເຈົ້າກິນເຫຼົ້າຕາ. ໂດຍ ໂດຍ ໂດຍສ່ຽວ. ໂອ້ ບໍ່ໃກ້ກັນວ່າຊັ້ນ ແຕ່ວ່າຢູ່ບ້ານສຸດທ້າຍໝູ່ ນາແວນ ແລ້ວກະນາເງິນ ແລ້ວກະນາສຳພັນ. ເຫັນແລ້ວພີ່ນ້ອງ ບ້ານນາແວນ ອັນນີ້ເດີ ເຫັນແລ້ວ. ແມ່ນແທ້ໆບໍ່? ພວກນ້ອງເຄີຍອອກມາເນາະ. ພວກນ້ອງລັດອອກມາທາງໃດຕອນນັ້ນນະ? ມາລັດອອກມາປ່າ. ໃຊ່ວ່າປ່າບ່ອນໃດທາງພວກນ້ອງອອກມານະ? ອອກມາປ່າຢູ່ພຸ້ນ ປ່າ ຢູ່ພຸ້ນ ກົກໄຮນະ ໄປກົກໄຮ. ໂອ້ ພີ່ນ້ອງ ອັນນີ້ນາແວນ ຮອດແລ້ວ ບ້ານນາແວນ ນີ້ນີ້ເອງ. ໂອ້ ດີໃຈທີ່ມີສ່ຽວເປັນຜູ້ເບິ່ງແຍງຂ້າ ພີ່ນ້ອງເອີຍ ເພາະວ່າບ່າວບຸນນຳກໍຈົນບໍ່ຈື່ນາ ພີ່ນ້ອງເອີຍ. ນີ້ທາງບ້ານນາແວນ ນີ້ນະເນາະ ບໍ່ຈື່ນາເລີຍ ສ່ຽວເປັນນາແບບໃດ ຊື່ກໍຍັງບໍ່ຈື່ນະພີ່ນ້ອງ ບໍ່ຈຳເລີຍ. ແຕ່ວ່າເຂົາຈື່ໄດ້ຕອນທີ່ເຮົາໄປຊ່ວຍວຽກຫົວໜ້າຢູ່ທີ່ໄຊຍະບູລີພີ່ນ້ອງ ຕອນໄປຮຽນອຸປະໂພກຢູ່ທີ່ໂຮງຮຽນທະຫານແຂວງ ທ້ອງຖິ່ນທະຫານແຂວງໄຊຍະບູລີພີ່ນ້ອງເອີຍ. ໃນໂຮງຮຽນເຂົາເຈົ້າເດ້ນີ້ເນາະ. ໂອ້ ນະ ມີຄົນຮູ້ຈັກເດ້ນີ້ ບໍ່ເຊື່ອນີ້ ລົງໄປແມ້ FC ຕຶມກໍພີ່ນ້ອງ ເຮັດນາແວນກໍໄດ້ ເພິ່ນກໍຢາກໃຫ້ໄປທ່ຽວໄປຫຼິ້ນນຳເດ້ ແຕ່ບໍ່ມີເວລາພີ່ນ້ອງ. ມີຄູສອນໝູ່ຜູ້ໜຶ່ງພີ່ນ້ອງເອີຍເນາະ ບໍ່ໄດ້ສັດຫາສະຟ້າວວຽກເດ້ ບັດກັບມາກ່ອນ ຖ້າມີເວລາ. ນີ້ເນາະພີ່ນ້ອງ ບ້ານນາແວນ ດີໃຈ ດີໃຈພີ່ນ້ອງເອີຍ. ເອົາເບິ່ງນຳກັນພີ່ນ້ອງເອີຍ ໄດ້ມາແລ້ວຢາກໃຫ້ທຸກຄົນໄດ້ເຫັນນຳກັນໝົດ ທີ່ໄດ້ຍິນແຕ່ຄຳສາລືເນາະ. ໂອ້ ມີຜູ້ສາວງາມຢູ່ເດ້. ເຈັບເປັນຄໍໝົດພີ່ນ້ອງເອີຍ. ອັນນີ້ເນາະ ບ້ານນາແວນ. ຕອນນັ້ນນະ ນ້ອງມາຊື້ຂະໜົມຢູ່ນີ້. ໂດຍ. ພວກນ້ອງອອກມາທາງພຸ້ນຫວາ ທາງປ່ານະ? ໂດຍ ອອກມາປ່າ. ອອກປ່າແລ້ວກໍຍ່າງອອກມານີ້. ອອກມາປ່າຫັ້ນ ແລ້ວກໍຊອດຢູ່ຫ້ວຍສົງຫັ້ນ ແລ້ວກໍລົງມານີ້ອ້າຍ. ຊອດຢູ່ເປັນທາງເມືອງ ແປະທະຫານອອກມາ ຊອດບົນເຄື່ອງຫັ້ນ ແລ້ວກໍຍ່າງມາ ນ້ອງມາຊື້ເອົານີ້. ໂອ້ ທຸກຍາກຂະໜາດເນາະ ແຕ່ກີ້ເນາະ. ໂດຍ. ດຽວນີ້ບໍ່ຢາກມາແລ້ວຕິ ແບບນີ້ນະ? ບໍ່ ບໍ່ຢາກມາ. ຢູ່ນຳອ້າຍເນາະ. ຢູ່ນຳອ້າຍ. ນີ້ພີ່ນ້ອງເອີຍ ຫັ້ນໃນທາງເຂົາເຈົ້າອອກມານະ ອອກມາທາງພຸ້ນເນາະ. ໂດຍ. ແມ່ພີ່ນ້ອງເອີຍ ອອກມາພຸ້ນ. ບ່າວບຸນນຳຍັງຄິດບໍ່ອອກວ່າປ່າໝາກຄໍແມ່ນບ່ອນໃດ ທີ່ວ່າເຮົາຂ້າມມາແລ້ວຮອດນະ ຄືຊິແມ່ນບ່ອນນີ້ບໍ່ພີ່ນ້ອງ ປ່າໝາກຄໍນະ. ອໍ ໂທ້ ຍ່າງມາໄດ້ຕາຍແທ້ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ອັນນີ້ບ້ານນາແວນ ໂອ້ ຍາວເນາະ ກວ້າງ ບໍ່ສຸດງ່າຍໆ ພີ່ນ້ອງເອີຍ. ຢ່າງໜ້ອຍກໍໄດ້ເຫັນແລ້ວພີ່ນ້ອງເອີຍເນາະ. ພົບກັນຕອນຕໍ່ໄປພີ່ນ້ອງເອີຍ. ນີ້ ອັນນີ້ແມ່ນບ້ານຫຍັງເນາະ ອັນນີ້ນະ? ເຈົ້າ. ບ້ານທີໜຶ່ງແມ່ນບ້ານ ອີຫຍັງເກາະ ບ້ານປາກຊ່ອງ ບ້ານທີໜຶ່ງ ບ້ານທີສອງ ບ້ານນາແວນ ອັນນີ້ບ້ານທີສາມ ບ້ານນາເງິນບໍ ພີ່ນ້ອງເອີຍ. ໂອ້ ນີ້ຍັງເປັນແນວນີ້ຢູ່ພີ່ນ້ອງເອີຍ ເປັນບ້ານຮ້າງບ້ານຫຍັງ ເຂົາເຈົ້າໄປນອນໄຮ່ນອນນາພີ່ນ້ອງເອີຍເນາະ. ໂອ້ ຊົນນະບົດອີ່ຫຼີພີ່ນ້ອງເອີຍ. ນີ້ລະ ແທບຈະບໍ່ມີຮ້ານຂາຍເຄື່ອງ ພີ່ນ້ອງເອີຍ. ມັນຢູ່ບ່ອນນອນ ເຮືອນຂອງເຂົາເຈົ້າ ແບບຊົນນະບົດອີ່ຫຼີພີ່ນ້ອງເອີຍ ແບບວິຖີເດີມໆນະພີ່ນ້ອງເອີຍເນາະ. ໂອ້ ບ່ອນນີ້ມີລົດໃຫຍ່ ນີ້ມີລົດໃຫຍ່. ເອົ້າ ອັນນີ້ແມ່ນທະຫານ ທະຫານອອກມານີ້ເດີ ຄ້າຍທະຫານໄປທາງນີ້ຫວາ. ເຈົ້າ. ເອົ້າ ຍັງມີແຕ່ລົດໃຫຍ່ໝົດ ເຮືອນຫຼັງນ້ອຍໆຫຼັງໃດນະ ເມື່ອຍ. ປາໂທ້ ຫຼັງນີ້ກໍມີສອງຄັນພຸ້ນນະ. ອໍ ໂທ້ເນາະ ວ່າຊິຖາມຜູ້ໃດຫວາ. ດຽວໆ ໂອ້ ມາ ຖາມຜູ້ທາງໜ້າເນາະ. ສະບາຍດີ. ອັນຂໍຖາມແດ່ ອັນນີ້ບ້ານຫຍັງເກາະ? ຮະ? ອັນນີ້ແມ່ນບ້ານຫຍັງເກາະ? ບ້ານມັນຍັງບໍ່ຮູ້ຊື່ບ້ານ. ເອົ້າ ບໍ່ແມ່ນນ້ອງຢູ່ນີ້ຫວາ? ຢູ່ນີ້ແຫຼະ. ອ້າວ ຫາ ຍັງວ່າຢູ່ບ້ານນີ້ແລ້ວບໍ່ຮູ້ຊື່ບ້ານນີ້. ບ້ານປາກປອນເຂົາເອີ້ນນະ. ບໍ່ແມ່ນບ້ານນາເງິນເນີ ບ້ານປາກປອນ. ເອົ້າ ມີແຕ່ວ່າຢູ່ບ້ານນີ້ແລ້ວບໍ່ຮູ້ຊື່ບ້ານ. ມັນກໍຂຶ້ນກັບນາແວ່ນຫັ້ນແຫຼະ. ໂດຍ ແລ້ວນາສຳພັນໄປທາງໃດນ້ອງ? ກາຍມາແລ້ວເດ້ ຢູ່ລຸ່ມໆພຸ້ນນະ. ຮະ? ນາສຳພັນກາຍແລ້ວ? ເອົ້າ ສຸດແລ້ວ ນີ້ມັນຄ້າຍທະຫານ. ໂອ້ ໂດຍ ຂອບໃຈຫຼາຍໆ. ເບິ່ງ ຖາມອັນຜູ້ນັ້ນກ່ອນພີ່ນ້ອງເອີຍ. ເອົ້າ ຍໍ້ຈະສຸດແລ້ວ. ໃສຄ້າຍທະຫານນ້ອງຢູ່ໃສ? ນ້ອງຈື່ບໍ່? ເບິ່ງ ຖາມອີ່ພໍ່ກ່ອນເນາະ ເພາະວ່າເພິ່ນວ່າໄປມານາສຳພັນ. ໂອ້ ຜີບ້າ ເຈີຄົນກັບຄົນບ້ານບໍ່ຮູ້ຊື່ຊ້ຳ. ພໍ່ ໃສນາສຳພັນຢູ່ໃສ? ໄປນີ້ໄປເຕ້. ເອົ້າ ອີ່ພໍ່ກໍຢູ່ນາສຳພັນ. ວ່າແລ້ວ. ເອົາແລ້ວ ບ້ານນີ້ບ້ານແມ່ງ. ເຈົ້າ ລູກກໍບໍ່ເຄີຍມາຈັກເທື່ອ. ໂອ້ຍ ຕາຍ. ໄປນຳປຸ້ຍໄປກໍຮອດນາແວ່ນ ຮອດບ້ານຊ່ອງ ໄປບ້ານຊ່ອງຮອດນາແວ່ນ. ແລ້ວດຽວນີ້ໃກ້ແລ້ວນາແວ່ນ. ອີ່ພໍ່ຢູ່ບ້ານໃດ? ບ້ານນາສຳພັນ. ບ້ານນາສຳພັນ. ເອົ້າ ບໍ່ຖາມເພິ່ນນະວ່າກາຍແລ້ວ. ຫຸ່ນແມ່ນຄ້າຍທະຫານແທ້ພີ່ນ້ອງ. ນີ້ຫັ້ນຄ້າຍທະຫານ. ໂອ້ຍ ໂດຍ ດຽວມາໄປຖາມເພິ່ນຕື່ມເບິ່ງກ່ອນພີ່ນ້ອງເອີຍ. ໂອ້ ແມ່ນແນວໃດ ຜູ້ສາວນີ້ກໍຢູ່. ໂອ້ ແມ່ນແນວໃດພີ່ນ້ອງ ມື້ນີ້ຕັ້ງຕະຫຼົກແທ້ເນາະ. ຄລິບນີ້ຖືວ່າຕະຫຼົກອີ່ຫຼີພີ່ນ້ອງເອີຍ. ຊື້ຂະໜົມກໍຖືກຄົນທີ່ອັນ ຈັ່ງນັ້ນເນາະ. ມາຖາມຜູ້ສາວກັບຜູ້ສາວດີດັກ ຢູ່ບ້ານນີ້ຊະບໍ່ຮອດຊື່ບ້ານ. ບັດນີ້ອັນໂດຍສານວ່າຢູ່ນາສຳພັນ ຖາມວ່າບໍ່ຮູ້ຈັກ ເອົາແນວໃດ? ປາດໂທ້ ພີ່ນ້ອງເອີຍ ເນາະ ມາກັບຄືນໄປຖາມເພິ່ນກ່ອນ. ພີ່ນ້ອງເນາະ ຕະຫຼົກຂະໜາດເລີຍຄລິບນີ້. ພີ່ນ້ອງ ແລ້ວກໍຮູ້ຂ່າວ ຮູ້ຂ່າວແລ້ວ. ອັນນີ້ເອີ້ນບ້ານປາກປອນ ເປັນບ້ານນ້ອຍເນາະ ເປັນບ້ານຂອງຄ້າຍທະຫານ ພີ່ນ້ອງເອີຍເນາະ. ອັນໄປກໍຊິແມ່ນເຂົ້າໄປຫາທາງຈັງຫວັດນ່ານ ຄ້າຍທະຫານຢູ່ຫັ້ນເນາະ. ແລ້ວກໍກັບຄືນ ພີ່ນ້ອງເອີຍເນາະ ກັບຄືນ. ເອະ ອັນຜູ້ໃດກໍບອກຜູ້ໃດ ແລ້ວມັນຈັ່ງໃດບາດນີ້ ອັນແຂກກໍໄດ້ ອັນຜູ້ອັນຂີ່ລົດນີ້ກໍໄດ້ ພີ່ນ້ອງເອີຍເນາະ. ອັນເປັນຄ້າຍທະຫານເນາະ ເພາະເປັນຄ້າຍທະຫານຊາຍແດນເຮົານະ ພີ່ນ້ອງເອີຍ. ໃກ້ແລ້ວ ແຕ່ອີ່ພໍ່ກໍຢູ່ນາສຳພັນ. ກັບຄືນ ດຽວຊິພາກັບຄືນເດີ ມັນໃກ້ແລ້ວ. ໂອ້ ຕາຍ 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 ແນວນີ້ກໍມີເນາະ ບຸນນຳເອີຍ. ໂອ້ ນ້ອງໃກ້ແລ້ວ ໃກ້ແລ້ວ. ອັນນີ້ບໍ່ແມ່ນລະ ອັນນີ້ບ້ານປາກປອນ. ເປັນບ້ານທະຫານອັນນີ້ນະ ແບບທະຫານ. ໂອ້ ພີ່ນ້ອງເອີຍເນາະ ຫາເບິ່ງກັບຄືນກ່ອນ ຄືນກ່ອນ. ແລ້ວມັນບໍ່ມີປ້າຍເດີນະກ່ອນນະ ພີ່ນ້ອງເອີຍ. ມັນບໍ່ມີປ້າຍ. ອັນແອັດລົດຫັ້ນກະ ຜູ້ໂດຍສານຫັ້ນກະ ແຕ່ວ່າບໍ່ຮອດບ້ານໂຕເອງບາດນີ້. ຂຶ້ນມາແນວໃດກໍໄປ ນັ້ນນະ ສ່ຳກັບອັນພໍ່ຕ້ອງເລື່ອງນີ້ແຫຼະ. ເນາະ ເຂົາເຈົ້າກໍຊິຂຽນປ້າຍໃສ່ໄດ້ກໍບໍ່ວ່າ. ພໍດີຖາມອັນນັ້ນເປັນອ້າຍນ້ອງທະຫານເຮົາ ພີ່ນ້ອງ ເພິ່ນປ້ອງກັນເວນຍາມເນາະ. ມານີ້ ໂອ້ ມີລົດຈັກ ມີລົດຈັກ ມີລົດຍົນ ມີ. ເອົ້າ ມາອັນນີ້ນະ ແມ່ນອັນນັ້ນບໍ່ ເມືອງຕາໝາກຕາເຫຼືອແມ່ນຫຍັງ? ອັນນີ້ມັນອີ່ຫຍັງນີ້ ໂຮງໝໍຫວານີ້? ເອົາເບິ່ງອັນນີ້ກ່ອນນະອ້າຍ. ແມ່ນ ບໍ່ແມ່ນເນາະ ເພິ່ນວ່າລົງນີ້ກັບຄືນ ຄືນຫັ້ນລະແມ່ນນາສຳພັນເລີຍໂຕນັ້ນນະ. ລອງເບິ່ງດູ ໝໍລະລ້ຽວຊ້າຍ. ນີ້ເປັນບ້ານນ້ອຍນະພີ່ນ້ອງເອີຍເນາະ. ບໍ່ໜ້າລະ ເປັນບ້ານທະຫານເຂົາເຈົ້າຍ້າຍ ເຄື່ອນຍ້າຍເນາະ ເວລາເຂົາຈະມາປະຈຳການເຂົາຈຶ່ງມາພີ່ນ້ອງເອີຍເນາະ. ໂອ້ ການປ້ອງກັນແໜ້ນໜາພີ່ນ້ອງເອີຍເນາະ. ໄດ້ເຂົ້າມາແລ້ວກໍແມ່ນເຂົາເຈົ້າກໍໄດ້ຖາມເລີຍພີ່ນ້ອງ ຖາມປະຫວັດຫຍັງຕ່າງ ຊັກຖາມປະຫວັດ. ບ່າວນຳພໍແຕ່ເອີ່ຍຊື່ມາປັບ ເຂົາຮູ້ໝົດເລີຍພີ່ນ້ອງເອີຍ ເພາະເປັນ FC ເດ້. ເຂົາເຈົ້າ ໂອ້ ຂໍຖ່າຍຮູບອີ່ຫຍັງຕ່າງເດ້ພີ່ນ້ອງ ເມື່ອກີ້ເນາະ ແຕ່ບໍ່ກ້າຖ່າຍວິດີໂອ ເພາະເຂົາເຈົ້າຖ່າຍປືນເນາະ. ເພາະເຂດນີ້ເຂົາເຈົ້າກໍເປັນເຂດປ້ອງກັນຊາຍແດນພີ່ນ້ອງເອີຍ. ລົງນີ້ກໍໄປຂຶ້ນຫັ້ນຊັ້ນລະພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວກໍໄດ້ເດີນທາງມາ ກັບຄືນມາ. ໂອ້ ພີ່ນ້ອງ ບັກໄກໆ ພີ່ນ້ອງເອີຍ. ສາວລີກໍບໍ່ບອກອ້າຍແດ່ວ່ານາສຳພັນກັບນາແວ່ນຕິດກັນ. ຜູ້ໃດກໍແມ່ນແຕ່ຜູ້ບໍ່ເຕັມເວີຍ ມານຳກັນນີ້ກໍໄດ້. ນ້ອງບໍ່ຈື່ຫວາລີ ບ້ານນາສຳພັນນະ ນ້ອງບໍ່ຈື່ເນີ. ບໍ່ຈື່. ໂອ້ ນີ້ພີ່ນ້ອງເອີຍ ບ້ານສຳພັນນ້ອງບໍ່ຈື່. ອັນນີ້ແມ່ນບ້ານຫຍັງອັນນີ້ນະ? ອັນນີ້ບ້ານຫຍັງ? ບ້ານສຳພັນຕິ ນະ ບໍ່ຈື່ຍັງວ່າຈື່ຊັ້ນນະ ຍັງບໍ່ບອກອ້າຍເມື່ອກີ້ນີ້. ບໍ່ ນາແວ່ນຊະແດ ນາສຳພັນອັນນີ້ນະ. ບ້ານສຳພັນ ຮອດສີ່ແຍກບ່ອນອັນນັ້ນນະພີ່ນ້ອງເອີຍເນາະ ສີ່ແຍກອັນສຸກສາລາເພິ່ນວ່ານະ. ແທ້ຈິງຕິດກັບນາແວ່ນນີ້ພີ່ນ້ອງ. ໂອ້ຍ ຊັ້ນເຫັນກັນລະປານນີ້ນະ. ສີ່ແຍກສຸກສາລາ ເບິ່ງເດີ ສີ່ແຍກສຸກສາລານ້ອຍ ສຸກສາລານ້ອຍຢູ່ໃສເນາະ? ສຸກສາລານ້ອຍຢູ່ໃສ? ເຂດນີ້ແຫຼະພີ່ນ້ອງເອີຍ ສີ່ແຍກ ອັນນີ້ສາມແຍກ ສາມແຍກລ້ຽວຊ້າຍ ອັນນີ້ກໍເປັນລ້ຽວຂວາ ແຍກນີ້ບໍ່ແມ່ນ. ໂຮງໝໍຢູ່ໃສເນາະ ໂຮງໝໍ? ເບິ່ງ ຖາມອີ່ພໍ່ເພິ່ນກ່ອນ ວ່າເພິ່ນອັນຊິລົງໃສ ເພື່ອກາຍເພິ່ນຕິ. ຖາມເພິ່ນກ່ອນເດີ ເພິ່ນຊິຈື່ບໍ່ນີ້ບ້ານຫຍັງ? ພໍ່ ອັນນີ້ບ້ານຫຍັງອັນນີ້ນະ? ອັນນີ້ບ້ານຫຍັງ? ເຂົ້າຫວາ? ແລ້ວອີ່ພໍ່ຊິໄປໃສນີ້? ອີ່ພໍ່ຊິໄປບ້ານຫຍັງ? ບ້ານນາສຳພັນ. ບ້ານນາສຳພັນ. ແລ້ວເຮືອນອີ່ພໍ່ຢູ່ໃສນີ້? ເຮືອນເຮົາຢູ່ກອງຮຽນ. ກອງຮຽນ. ອັນນີ້ແມ່ນບໍ່ ບ້ານນາສຳພັນນະ? ຖາມເຂົາຫວາ? ອ້າວ ຖາມໃຫຍ່ບ້ານອີ່ພໍ່. ໄປພຸ້ນ. ມາ ຊຽວໆ ເຫັນແລ້ວ ພີ່ນ້ອງເພິ່ນນຳມາ. ໂອ້ ຈື່ໜ້າແລ້ວບັດນີ້ນະ ບໍ່ເຫັນກັນດົນແລ້ວເນາະ. ໂອ້ ຫຼໍ່ຄືເກົ່າ. ແລ້ວອັນ ເຮຍ ໂຕລົງເບິ່ງດູ ອັນນີ້ແມ່ນໄທບ້ານໂຕບໍ່? ໄທບ້ານນີ້ແຫຼະ ຕາເຮືອນຍັງບໍ່ຮູ້ບ້ານຕົວເອງ ນະ. ອັນນັ້ນເຮົາຖາມໃສ່ວ່າບໍ່ຮູ້. ຕາຍ ຕາຍ ຕາຍ. ໄປບອກລະແມ່ ອັນນີ້ແຫຼະບ້ານເຈົ້າວ່າຊັ້ນ. ໂອ້ ບ້ານຫຍັງຫັ້ນເລີຍ. ພຸ້ນໄປຮອດປາກຄອນພຸ້ນ. ວ່າໝໍນັ້ນແມ່ ໝໍນ້ອຍຫັ້ນ ຈອດຫັ້ນ. ຂຶ້ນມາລາດຫັ້ນລາວ. ແລ້ວເຮືອນລາວຢູ່ໃສຊຽວ? ໂອ້ ລຸງມັນນະກອງຮຽນ. ໂອ້ ສະໄດ້ໄປສົ່ງລາວພຸ້ນເລີຍເນາະ. ສົ່ງລາວໄປຫັ້ນ ລາວຊິຍ່າງໝໍໄປເຮືອນຜົວນະ. ໂອ້ ໂອເຄ ໂອເຄ ຊຽວໄປ. ໂອ້ຍ ບໍ່ໄດ້ ບໍ່ຮູ້ບ້ານຕົວເອງ. ອັນນີ້ແຫຼະບ້ານອີ່ພໍ່ນະ. ໂອ້ຍ ພີ່ນ້ອງເອີຍ ແຕ່ຕະຫຼົກຂະໜາດເລີຍບັດນີ້. ໂອ້ ຈື່ໜ້າຈື່ຕາເພິ່ນໜ້ອຍໜຶ່ງລະພີ່ນ້ອງເອີຍ ກໍແຕ່ສະໄໝເປັນທະຫານນຳກັນ. ໂອ້ ໂທ້ໆໆໆ ນີ້ ນີ້ ໃສ ສຸກສາລາຢູ່ນີ້. ໂອ້ ເພິ່ນພາລັດບໍ? ໂອ້ ພີ່ນ້ອງ ຈັ່ງຊັ້ນກໍມີເນາະ. ລາວພາລັດທາງນີ້ແຫຼະພີ່ນ້ອງເອີຍ. ກຫຼາຍຄລິບນີ້ ຕະຫຼົກສຸດໆເລີຍ. ແຕ່ບ້ານ ແມ້ແຕ່ຄົນຢູ່ໃນບ້ານບໍ່ຮູ້ບ້ານຕົວເອງນະ. ອັນນີ້ຄືກັນ ອັນນີ້ກະສ່ຳກັບບ້ານຕົວເອງແລ້ວ ແຕ່ກີ້ອອກມາຢູ່ນີ້ກະບໍ່ຮູ້ບ້ານຕົວເອງຊ້ຳ. ພີ່ນ້ອງເອີຍ ໄປເບິ່ງເດີ ຕື່ນເຕັ້ນຈະເຫັນບັກຫວາດ. ອີຢາ ໄອ້ຫວາດ ກູມາແລ້ວໂວ້ຍ ໄອ້ຫວາດ ໄອ້ຫວາດ ຂ້າມາແລ້ວໄອ້ຫວາດ. ນີ້ເຖິງແລ້ວ ພີ່ນ້ອງເອີຍ. ໂອເຄ ຢູ່ນີ້ຊິຈື່ບໍ່? ມີເຮືອນຫຼັງນີ້ເນາະ. ຈອດໄວ້ນີ້ ດຽວໆ ໄປເດີ ໄປເດີ ຕື່ນເຕັ້ນພີ່ນ້ອງເອີຍ ຕື່ນເຕັ້ນ ຕື່ນເຕັ້ນ. ມາ ໄປເດີ ເອົາ ໄຂເລີຍ ເອົາໄຂເລີຍ. ເຮີ້ຍ ໜ້າທີ່ບຸກ. ສະບາຍດີ ສະບາຍດີ. ໂດຍ ເບິ່ງ ປິດເພງໃຫ້ແດ່ເດີ ປິດເພງໃຫ້ແດ່ເດີ ປິດເພງ. ໂດຍ ສະບາຍດີ ປິດເພງໃຫ້ແດ່. ໂດຍ ເອົາ ຈຸດໜ້າໄປໃສ? ໂດຍ ສະບາຍດີ. ໂອ້ ເອົາໜ້າບູດຊະນີ້ນະເຮີ້ຍ. ອ້າວ ມາຮອດນີ້ໄດ້ຈັ່ງໃດ? ໂອ້ ໂທ້ໆໆ ງຶດບໍ່? ອ້າຍນ້ຳມາຮອດໄດ້ຈັ່ງໃດ? ເອົາແລ້ວເມຍນະ? ບໍ່ເອົາເທື່ອຕິເມຍ? ເອົາແລ້ວ. ໂອ້ ໄດ້ແຈ້ແລ້ວ? ບໍ່ ບໍ່ໄດ້ແຈ້ ຍັງນ້ອຍແຫຼະ ກໍຍັງນອນ. ໂອ້ ນີ້ ເອົາໄປນັ່ງ ນັ່ງລົມ ນັ່ງລົມ. ຢ່າ ແມ່ນະໃຫ້ຄິດຮອດລູກ ແມ່ນຳຫາລູກ. ພໍ່ຄຳນ້ອຍ ໃສ່ພໍ່ຄຳນ້ອຍໃສ່. ໂອ້ ຢູ່ ຢູ່ແຄມມັນ. ປ້າ ພີ່ນ້ອງຕະລຶງເລີຍ. ໂອ້ ເຝົ້າໃຫ້ເພິ່ນ ໂດຍໆ ໂອ້ ດີໃຈ ດີໃຈ. ໂອ້ ເອົາແລ້ວເນາະເມຍເນາະ ແຕ່ບໍ່ໄດ້ແຈ້ເທື່ອເນາະ ຍັງນ້ອຍ ຍັງນ້ອຍ. ໂອ້ ກອດໄດ້ ກອດຊື່ ໆ ກອດຊື່ໆ ປິ່ນອ່ານເຍີສູງມາຢ່າງຄ່ອຍແຍ່ຫັ້ນ. ວ້າ ໂອ້ ດີໆໆ ກໍຖືວ່າຈັກຊິຕົວະຫຼືແທ້ກໍບໍ່ຮູ້ແຫຼະ ມາຢູ່ກັນເປັນເດືອນກວ່າ 2 ເດືອນພຸ້ນນະ. ມາແຕ່ໄລ່ນັ້ນເດ້ ໄປນັ່ງລົມແມ ໄປນັ່ງໝໍ້ ໄປລົມວ່າຊິ ວ່າອັນເຮົາຄິດຮອດລູກວ່າແມ. ເຮົາຢາກເຫັນລູກ ໄປ ເອົາ ບໍ່ເປັນຫຍັງ ຢູ່ນຳອ້າຍໄປ ໄປນັ່ງຫັ້ນໜ້ອຍໜຶ່ງໄປ ໄປນັ່ງໄປເນາະ. ເອົານັ່ງນີ້ ນັ່ງນີ້. ນັ່ງ ເຫັນແລ້ວ ຄືນຳຫົວໜ້າໄປໄດ້ແມ່ ນຳເລີຍ ແຕ່ວ່າຄົນເຮົາເນາະ ນີ້ຢູ່ໜ້າເນາະ ຄົນເຮົາ ໂດຍ ແມ່ນແຫຼະ. ອັນນີ້ນີ້ ອັນຂີ່ລົດມານຳແຮງ ຖາມບ້ານກໍຮູ້ແຕ່ວ່າບ້ານສຳພັນ ແລ້ວບ້ານເຈົ້າຢູ່ໃສ ຈ້າ ໂອ້ ພາໄປຮອດຄ້າຍທະຫານພຸ້ນນະ ວ່າຕົວເອງເປັນທະຫານເກົ່າ. ຍັງຜູ້ບ້ານເຮືອນມັນຢູ່ລຸ່ມ ດຽວຖືວ່າໂຊກດີທີ່ວ່າມາພົບເຮົາຊຽວ ອາຊານເລີຍກໍບໍ່ຮູ້ວ່າຊິ ເຄີຍຍ່າງ ຍ່າງແຕ່ນີ້ລົງປ່າ ເຮົາຍ່າງຕະຫຼອດ ປ້າ ຍ່າງໄປນັ້ນນະເນາະ. ໂອ້ ບໍ່ໃຫ້ລາວໄປໃສແຫຼະ ບອກກ່ອນພີ່ນ້ອງລາວ ເດີ ບອກແມ່ ໄດ້ຟັງ ນີ້ນະ ລາວເອົາອັນ ເອົາລູກສາວຫັ້ນ ລາວມາຢູ່ເຮືອນຫັ້ນ ໄປຢູ່ເຮືອນ ໃສ່ແຫ້ວກ່ອນ ໄປພຸ້ນ ແລ້ວນີ້ຮະ ໄອ້ນີ້ມາຂາຍນີ້ແດ່ ແລ້ວກໍຍາມໝາກມ່ວງສຸກຕົກລົງມາແລ້ວຊິໄປຫາ. ໂອ້ ໂອ້ ນີ້ໝາກມ່ວງບໍ່ສຸກເທື່ອ ແລ້ວເປັນຍາມບໍ່ ຍາມໝາກມ່ວງຕົກບໍ່? ກິນແລ້ວ ກິນແລ້ວຊຽວ ແລ້ວ ຢ່າ ແນ່ ອັນ ແມ່ນຫຍັງກະຢ່າ ລີ ເຮົາຂໍໄດ້ໄປເຫັນລູກກ່ອນ. ອັນ ດຽວນີ້ຫັ້ນແມ່ຢາກເຫັນລູກ ໃຫ້ແມ່ໄປເບິ່ງລູກແດ່ເດີ ໃຫ້ໄປນຳໄດ້ບໍ່? ໄປນຳກໍໄດ້ ແລ້ວຢ່າ ຄັນໄປແລ້ວໃຫ້ແມ່ໄປ ແລ້ວກໍໃຫ້ອ້າຍໄປນຳ ໄປນຳເນາະ ຫຼືວ່າໃຫ້ແຕ່ແມ່ໄປ ແລ້ວອ້າຍຢູ່ນີ້? ໄປນຳກັນ ເຮັດຊັ້ນໃດ ເຮັດຊັ້ນໃດ ໃຫ້ແຕ່ແມ່ໄປ ແລ້ວອ້າຍຢູ່ນີ້ ອ້າຍຢູ່ນີ້ຖ້າ ແລ້ວເອົາແຕ່ແມ່ໄປ. ແລ້ວບັດນີ້ ແລ້ວຄັນອ້າຍໄປນຳເດ້ ກັບ ບໍ່ ຂີ່ລົດຊິງ ຂີ່ລົດຊິງ ໄປຂີ່ລົດຊິງ ແລ້ວບັດນີ້ອັນ ຢ່າ ອ້າຍຂໍໄປນຳເດ້ຊາ ອີ່ຫຼີກໍໄປນຳເດ້ ຂີ່ລົດໃຫຍ່ມານຳກັນເນາະ ຂໍນຳກັນໂລ ອ້າຍໄປນຳເດີ ໃຫ້ໄປນຳບໍ່? ບໍ່ຢາກມີຄຳຕອບອີກ ມັນໄປລອດເດ້ ນີ້ຢູ່ທ່ານີ້ ໃຫ້ຢູ່ທ່ານີ້ ແລ້ວໃຫ້ແຕ່ອີ່ຫຼີໄປ ບໍ່ໄດ້ເນາະ ບໍ່ ຢ່າລົມແມ່ວ່າຊິວ່າ ໃຫ້ອ້າຍໄປນຳວ່າຊີ້ ເອົາ ໃຫ້ອ້າຍໄປນຳ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກເນາະ ອ້າຍໄປນຳເດີ ໄດ້ວັດເດີ ຫາຂອງກິນ ແລ້ວ. ເອີ ນັ້ນໆ ໂອ້ ວ່າຍັງຊິຖິ້ມກັນເວີຍ. ຂຶ້ນຜູ້ໂຕ່ງ ໂອ້ ເອີ ຂຶ້ນຜູ້ໂຕ່ງ. ເອີ ມີເມຍມີລູກຜູ້ໜຶ່ງ. ເອີຍ ລູກຫາຫຍັງ ລູກສາວລີເນຍ. ບໍ່ລອດແຫຼະ. ມຶງມີເມຍບໍ່? ຂຶ້ນຜູ້ໂຕ່ງ ຜູ້ໂຕ່ງບໍ່ລອດ. ອ້າຍນີ້ ອັນນີ້ລູກຜູ້ໜຶ່ງ ນາງຕິກ. ເອົາເມຍມາຮັບເປັນຫ່ວງເຈົ້າ ຢ້ານຂຶ້ນພູບໍ່ລອດເດ້. ບໍ່ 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 ແບບວ່າບໍ່ ໂອ້ ຂ້ອຍໄປຕະຫຼອດ ຂ້ອຍໄປຕະຫຼອດ ແລ້ວແບບວ່າລາວບໍ່ຢາກໃຫ້ໄປ ແນວໃດກໍຢ່າ ຕ້ອງໃຫ້ໄດ້ໄປພີ່ນ້ອງເອີຍ. ຖືວ່າແນວນັ້ນພີ່ນ້ອງ ພົບກັນຕອນຕໍ່ໄປເນາະ ເພາະວ່າ ໂອ້ໂຖ ເບິ່ງມະລຸຍຸຍະແລ້ວພີ່ນ້ອງເອີຍເນາະ ນີ້. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປ ຄລິບນີ້ ບ່າວບຸນນຳຈະຂໍອະນຸຍາດແລ່ນລົມ ແນວໃດກໍຕ້ອງໃຫ້ໄດ້ໄປພີ່ນ້ອງເອີຍເນາະ ເພາະວ່າເຮົາເບິ່ງແນວຄິດ ແລ້ວກໍເບິ່ງທ່າທີແລ້ວ ບໍ່ຢາກໃຫ້ບ່າວບຸນນຳໄປ ຢູ່ເຮືອນສ່ຽວນີ້ ແລ້ວແຕ່ສາວລີໄປບໍ່ໄດ້ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບຄລິບຕໍ່ໄປເດີ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.